າຍດີທຸກຄົນ ສະບາຍດີເນາະ. ມື້ນີ້ເຮົາກະມາຮັບໃຊ້ງານພີ່ນ້ອງຢູ່ປະໜາມເນາະ ເປັນງານດອງ ກະຂອບໃຈເຈົ້າພາບເພິ່ນຫຼາຍໆເນາະ. ຫຼັງຈາກຈົບງານແລ້ວ ເຮົາກະຊິໄດ້ອອກເດີນທາງລົງໄປທ່າແຂກ ໄປຮັບໃຊ້ ມື້ອື່ນຊິຂ້າມໄປທາງຝັ່ງນະຄອນພະນົມເນາະ ແຖວພຸ້ນລະ ແຖວບ້ານຫາດຊາຍເພ ໄປຮັບໃຊ້ພີ່ນ້ອງທາງນັ້ນ. ກ່ອນຊິອອກໄປກໍເຮົາຊິພາທຸກຄົນໄປຮູ້ຈັກກັບອ້າຍຮັກຂອງຂ້ອຍຜູ້ໜຶ່ງເນາະ ຢູ່ບ້ານປະໜາມ. ໄປກັນເລີຍ ໄປເບິ່ງນຳກັນວ່າຊິເປັນໃຜເທົ່ານັ້ນລະ ໄປ. ຊ່ອງເນາະ. ນີ້ ມື້ນີ້ກຳລັງອອກຈາກງານ ໄປກັບອາຈານດອດນີ້ ມື້ນີ້ ມືຄີບອດ ອາຈານດອດ. ສະບາຍດີ ສະບາຍດີເດີ. ປະໜາມນີ້ເຂົາເຈົ້າເຮັດຊອຍທາງເບິດແລ້ວເນາະ. ບໍ່ໄດ້ມາຫຼາຍປີແລ້ວໄດ໋ນີ້ນະ ແຖວນີ້ນະ. ຈະເລີນແດ່ລະໃດ໋ ຂອງມື້ນີ້ນະ. ໂອ້ ຢຽບ 10 ປີແລ້ວບໍ່ໄດ້ມາເດ້. ໄປ ໄປພໍ້ກັນ ໂຮງຮຽນກັນເນາະ. ວ້າວ ນີ້ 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 ປະໜາມແລ້ວ. ນີ້ຕະຫຼາດປະໜາມມັນ. ນີ້ຮອດແລ້ວ ນີ້ຮອດແລ້ວທຸກຄົນ. ນີ້ວ່າລາວຊິຢູ່ເຮືອນບໍ່ເນາະ. ໂອ້ ຫຼູຫຼາເດ້ນີ້ ປະມານ 8 9 ໂມງ. ມື້ນີ້ມາກັບຈານນັອດ ເພິ່ນຍັງຄຸຍທຸລະຢູ່ ຢ້ານເພິ່ນເນາະ. ໄປ ແວ່ເຂົ້າໄປເລີຍພີ່ນ້ອງ ແວ່ເຂົ້າໄປເລີຍ. ໂອ້ຍ ອຸ້ຍ ເຈົ້າຂອງບ້ານພັກພຸ້ນເດ້ນີ້ເນາະ. ບ້ານພັກຫຍັງວະ? ເຈົ້າຄູຕີບໍ່ລູກ? ບ້ານພັກຫຍັງວະ? ບ້ານພັກ JK JK. ໂອ້ ເຈົ້າຂອງບ້ານພັກບໍ່ຢາກ ໂອ້ ເຈົ້າຂອງບ້ານພັກເລີຍ. ໂອ້ ດຽວໄປເອົາລົດ ໄປກ່ອນ. ມັນຄືສຽງຕູ້ດັງແທ້ອັນນີ້. ຈາກທາງໃດວະ? ນີ້ໆ ນ້ອງບໍ່ໄດ້ໃຫ້ເຄຍຄີບອດບໍ່? ໄວ້ລົດໄວ້ກ່ອນ. ໂອ້ ສະຖານທີ່ເນາະ ຄັກເນາະ. ກ່ອນຊິລົງໄປຫົດລົດເດ້ ກ່ຽວກັນເດ້. ໂອ້ ບ້ານພັກຫຍັງກະໄດ້ວະ JK ນີ້ແຫຼະ. ໂອ້ ມາຫາຂ້ອຍ ມາຫາຂ້ອຍພີ້ວະ. ມານີ້ກະໄດ້ ມາເຮືອນຈັດສາວນີ້. ແລ້ວແຕ່ ແລ້ວມາຫາຂ້ອຍພີ້ກະໄດ້ ແລ້ວຊິຂ້ອຍໄປຫາຢູ່ພຸ້ນກະໄດ້. ຄົນຮອດລະ ຮອດສະຖານທີ່ນີ້ລະ ວ່າອ້າຍເພິ່ນຊິຢູ່ເຮືອນບໍ່ເນາະ. ໄປ ລົງໄປຫາທຸກຄົນ ລົງໄປຫາ. ໂອ້ ຄັກແທ້ສະຖານທີ່ນີ້ເນາະ. ຄືອາຈານຂາວເນາະ. ໂອ້ຍ ເຮຍຂາວ ຄິດວ່າຜູ້ໃດ. ຮອດລະທຸກຄົນ ຮອດລະນີ້. ຈວດ ຮອດເຮືອນເພິ່ນລະ ຊື່ວ່າ ອັນນີ້ບ້ານພັກເນາະ ແມ່ນບໍ່? ແມ່ນ ບ້ານພັກ JK ໂອ້ ກຳລັງສ້າງໃໝ່ ສ້າງໃໝ່. ເປີດມາຈັກເດືອນແລ້ວນີ້? ໂອ້ຍ ກ່ອນໜ້າຄາວດາວໜ້ອຍໜຶ່ງຫັ້ນແຫຼະ. ແຕ່ວ່າຂໍໃຫ້ເຮັງໆ ເຮັງໆ ເຮັງໆ ໝານໆ ເນາະ ມີແຂກຫຼາຍໆ ທົດລອງເບິ່ງ ເຕັມທຸກມື້ເພິ່ນເວົ້າ. ຄັນຜູ້ໃດ ເຕັມຢູ່ຫວາ? ຄັນຜູ້ໃດຢາກມາລະ ຕ້ອງໂທກ່ອນກໍແຮ່ງດີເນາະ. ໂອ້ ແຮ່ງດີ. ດຽວໄປເບິ່ງກ່ອນ ໄປເບິ່ງເບີໂທກ່ອນ ໄປເບິ່ງອັນນັ້ນກ່ອນ. ນີ້ ຕິດຕໍ່ໄດ້ເດີພີ່ນ້ອງເດີ ທຸກຄົນເດີ. ເອີຍ ບ້ານພັກ JK ບ້ານປະໜາມເດີ. ນີ້ ຜູ້ໃດເດີນທາງມາຮອດຈອດເຖິງແລ້ວກໍມາຮອດເລີຍ. ນີ້ ບ້ານພັກ JK ເດີ ນີ້ເດີ. ໂອ້ ໄປເລາະເບິ່ງອັນ ມັນມີຈັກຫ້ອງອ້າຍ? ໂອ້ 11 ຫ້ອງເລີຍ 11 ຫ້ອງ. ໂອ້ ກໍສ້າງໃໝ່. ໂອ້ ລະດັບອັນທັອບເນາະ ລະດັບເກົາຫຼີເນາະ. ອໍ ໂທ້ ສຸດຍອດຫຼາຍ. ຫ້ອງອັນ ຫ້ອງສະດວກສະບາຍເນາະ ຖືວ່າທາງປ້າຂາວ ເຮຍຂາວເພິ່ນຈັດໃຫ້ເນາະ ຖືວ່າສະອາດສະອ້ານຫຼາຍທຸກຄົນ. ໂອ້ ຊ້ຳຊິໂຍນຕຽງກັບ ໂອ້ ພັກໃໝ່ ມັນຊິໄປແຊບຊິຍ້ອງແນວໃດ ເປີດ ມາກິນເບຍ ກິນເບຍ. ຫ້ອງນ້ຳກະ ຫ້ອງນ້ຳເດ້ເບິ່ງ ຄົບຟັງຊັນ. ໂອ້ ລະດັບທັອບເລີຍນະເນາະ. ກະຈອກກະຈົກສະອາດ. ຮັບຊອບເດີ ບ້ານພັກເດີ ຢູ່ປາກນ້ຳ ບ້ານພັກ JK ຫ້ອງນ້ຳ ໂອ້ ລະອຽດ ສະອາດ. ລະບົບນ້ຳກໍແຮງເລີຍນີ້. ແຮງບໍ່? ເບິ່ງ ເປີດເບິ່ງດູ. ໂອ້ ຄືດັນມືເຮົານີ້. ສຸດຍອດ ສຸດຍອດ. ອັນນີ້ບໍ່ໄດ້ໃຊ້ນ້ຳອັນບໍ່? ໃຊ້ນ້ຳປະປາ ບໍ່ໄດ້ໃຊ້ນ້ຳຫຍັງ? ນ້ຳບາດານ. ນ້ຳບາດານເຮົາເນາະ. ເປັນໃຊ້ລະບົບນ້ຳສົ່ງນີ້. ໂອ້ ມີນ້ຳອຸ່ນນ້ຳຫຍັງ ອັນນີ້ຊັກໂຄກນີ້ກໍໂອເຄ. ຖືວ່າແຮງ ຖືວ່າແຮງທຸກຄົນ. ຜູ້ໃດຢາກມາເດີ ຜູ້ໃດຢາກມາພັກມາເຕາະ ມາທ່ຽວທາງເຂດປ້າໜາມ ບົວລະພາ ມະຫາໄຊ ໄຊບົວທອງລະມາ ພີ່ນ້ອງເນາະ. ໂຕນີ້ເຮົາ ຖືວ່າບ້ານພັກ ເປັນໄວຟອກໄວຟາຍຫຍັງ ແອຫຍັງ ໄວຟອກໄວຟາຍ ຕິດແອ ຕິດແອທຸກຫ້ອງເລີຍບໍ່? ແມ່ນ ຕິດທຸກຫ້ອງເລີຍ. ເພື່ອຄວາມສະດວກ. ຖ້າຄ່າວໆ ອັນຫ້ອງນີ້ ຫ້ອງລະເທົ່າໃດປະມານ? ກໍຊິປະມານ ເລີ່ມຕົ້ນຢູ່ 150,000 ເຖິງ 250,000 ນີ້. ຖ້າເຮົາພັກຫຼາຍຄົນກໍຊິໄດ້ເພີ່ມຂຶ້ນເນາະ. ແມ່ນ ແມ່ນ ຊ່ວງນີ້ໂປຣໂມຊັນທຸກຄົນ. ກຳລັງເປີດໃໝ່. 150,000 150,000 160,000 170,000 ຖ້າພັກຫ້າຫົກຄົນຢູ່ກໍໄລ່ເພີ່ມເດ້ເນາະ. ແມ່ນ. ມັນໜັກ ທີ່ຈອດລົດນີ້ ໂອ້ ອະລັງການ. ໂອ້ ສະຖານທີ່ ສະດວກສະບາຍຢູ່. ເບິ່ງເລາະເບິ່ງກ່ອນເນາະ. ໂອ້ ລະດັບອັນສາກົນເລີຍເພິ່ນເຮັດເນາະ ບ້ານພັກ JK ຕັ້ງໃໝ່ເນາະ ບ້ານພັກປ້າໜາມນີ້. ຜູ້ໃດຢາກມາເນາະ ພາຊູພາແຟນມາທ່ຽວ ພາຄອບຄົວມາພັກຜ່ອນຢ່ອນໃຈໄດ້ເນາະ. ສະຖານທີ່ປ້າໜາມ ໂອ້ ກວ້າງຂວາງຫຼາຍ ສະຖານທີ່ຈອດລົດສະດວກສະບາຍທຸກຄົນເນາະ. ເກືອບປະມານ 10 ປາຍຫ້ອງພຸ້ນເດ້ນີ້. ຈັກຫ້ອງວະ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຫ້ອງ 10 ຫ້ອງນະທຸກຄົນເນາະ. ວ່າຜູ້ໃດຢາກມາພັກ ຜູ້ໃດຢາກມາພັກມາເຊົ່າມາເດີພີ່ນ້ອງເດີ. ບ້ານພັກ JK ບ້ານປ້າໜາມ ເມືອງມະຫາໄຊ ແຂວງຄຳມ່ວນເນາະ. ສະອາດ ຫ້ອງສຸດຍອດ ຕິດແອທຸກຫ້ອງເລີຍ. ຫ້ອງບໍ່ເກີນລາຄາປະມານ 150,000 160,000 ຫຼື 170,000 180,000 ອີງຕາມຄົນຫຼາຍຄົນໜ້ອຍເນາະ. ຖ້າເຮົາພັກສອງຄົນກະເຄຍກັບເຈົ້າຂອງຫ້ອງເພິ່ນເນາະ. ຮອດແລ້ວ ໂອ້ ທາງເຈ້ເພິ່ນກໍໄດ້ ຄົນຜູ້ຈົບຜູ້ງາມ ກຳລັງກິນໝີ່ເນາະ. ເປັນໃດ ບໍລິຫານເອງ ຍັງບໍ່ມີລູກນ້ອງບໍ່ນີ້? ຍັງໆ. ໂອ້ ເພິ່ນເປີດໃໝ່ ປະກາດຮັບຢູ່ເນາະ. ເຕັມທຸກມື້ເລີຍ. ຄັນບໍ່ມີລະ ເຮົາຊິມາເປັນຜູ້ຢູ່ເຄົາເຕີໃຫ້ເນາະ. ແຂກເປີດ ຊ່ອງບໍ່ມີ ບໍ່ມີຄົນນັ້ນມາຢູ່ກໍເຕັມ ເນາະ. ບັດລູກນ້ອງມາຊິບໍ່ມີ ຈັກເຮັດໄດ້. ຫາຄົນບໍ່ໄດ້. ໂອ້ ເດ້ ທາງອັນອ້າຍເພິ່ນຮັບ ມີຈຸ້ມມີຈິ້ມມີສັງ. ໂອ້ ອາກາດໜາວຈັກໜ້ອຍລະຊ່ວງນີ້. ໂອ້ ບັນຍາກາດ. ໂອ້ ເພິ່ນອັນນັ້ນເດ້ນີ້ ເພິ່ນຕ້ອນຮັບ ຂອບໃຈທາງເຈ້ເພິ່ນເດີເນາະ. ຖືວ່າ ບໍ່ໄດ້ຕ້ອນຮັບ ອັນ ໂອ້ ລະດັບເດ້ນີ້ເນາະ. ວ່າຊິຊວນກັນກິນຕົ້ມໄກ່ມື້ໜ້າກ່ອນ. ເອົາ ອັນໃດ ຂ່າວອາຈານມັນບໍ່ແມ່ນທໍ່ ມີແຕ່ບ້ານພັກໃດ. ແມ່ນໆ. ມີອັນຮ້ານຂາຍເຄື່ອງໄຟຟ້າຫຍັງທຸກຊະນິດເນາະ. ແມ່ນໆ. ເປັນຕູ້ເຢັນ ພັດລົມ ໂທລະທັດ ຫຍັງທຸກຢ່າງ. ໂອ້ ດອກຟືນດອກໄຟກໍມີ. ດອກຟືນດອກໄຟມີເບິດ ທຸກຄົນ ບໍລິການແລ້ວ ເນາະ. ສຳນັກງານຕັ້ງຢູ່ບ້ານປ້າໜາມ ແລ້ວກໍຂາຍເຄື່ອງໄຟຟ້າທຸກຊະນິດນະ. ໂຊລາຊອກ ໂຊລາເຊວ ມີເບິດເນາະ ລຸ້ນນ້ອຍລຸ້ນໃຫຍ່ເນາະ. ແມ່ນ ກໍພໍໄດ້ແກ້ໄຂ. ຍັງມີນ້ຳດື່ມນ້ຳກ້ອນ ແຕ່ບໍ່ໄດ້ ໂຕະຕັ້ງເຕັນບໍລິການ ບໍ່ໄດ້ເຂົ້າໂຮງງານເພິ່ນເນາະ. ມີໂຕະຕັ້ງເຕັນ ມີນ້ຳດື່ມ ນ້ຳດື່ມ ນ້ຳ ຄືວ່າບໍລິສັດ ດື່ມທຸກໃຫຍ່ທຸກນ້ອຍກໍມີແຜນຢູ່ ມີແຜນຊິຜະລິດຢູ່. ເປັນບໍລິສັດ JK ເລີຍເນາະ. ແຕ່ວ່າເອົາບ້ານພັກກ່ອນ. ຊິໄດ້ ເທື່ອໜ້າຊິໄດ້ມາຂໍແບຣນຈາກເພິ່ນລະນີ້ ແບຣນນ້ຳດື່ມສາຍນ້ຳເຊກ່ອນເຮົາກໍໄດ້ເນາະ. ໄດ້ ໄດ້ ໄດ້. ໂອ້ ສະຖານທີ່ຄັກຫຼາຍທຸກຄົນ. ບັນຍາກາດຍາມແລງເດີ ບັນຍາກາດຍາມແລງເດີນີ້ເດີ. ກຳລັງອັນ ກຳລັງສ້າງໃໝ່. ບ້ານ ເປີດມາປະມານ ບ້ານພັກເພິ່ນຫາກະເປີດຮັບປີໃໝ່ເນາະ 2026 ເນາະ ຖືວ່າເປັນບ້ານພັກ ມີຈຳນວນຢູ່ 10 ຫ້ອງເນາະ. ໂອ້ ຖືວ່າເກືອບຊິເຕັມທຸກມື້ກໍວ່າໄດ້ເນາະ ເພາະວ່າລະດັບທັອບເນາະ ລະດັບທັອບບ້ານພັກເພິ່ນສຸດຍອດຫຼາຍ. ເຮົາກໍຢູ່ນຳອ້າຍເພິ່ນຈົນຄ່ຳເນາະ ເພິ່ນກະມີພາເຂົ້າພານ້ຳຮັບ. ບັນຍາກາດຍາມແລງເນາະ ປະມານ 6-7 ໂມງແລງ. ບັດນີ້ເຮົາຊິລາທຸກຄົນເດີ ໂຈະຄລິບໄວ້ສ່ຳນີ້ສາກ່ອນເດີ. ສະບາຍດີ.